ເຮັດແບບຊີ້ຕິ. ເບິ່ງບວຍເຮົາກໍ ປ້າ ບວຍສາວນາງນີ້ ມັນທຸກຍາກອີ່ຫຼີ. ບວຍແຕກ. ເກັບໄວ້ດີໆ ບັດແຈນໄວ້ຊັ້ນນະ. ຄັນຕັກນ້ຳສາວນາງ ແນວຈັບມັນຫັກ ຫັກເອົານະ. ຄົນເດ້ງາມບໍ່ງາມ ມັນບໍ່ມີເນາະ ຄົນມັນຈົນ. ຜູ້ໃດນ້ອຍຊິຮັບສາວນາງໄດ້ເນາະນາງ. ຜູ້ໃດຮັບໄດ້ກໍຮັບເອົາເດີ ຜູ້ໃດຮັບບໍ່ໄດ້ບໍ່ເປັນຫຍັງເດີ. ນ້ອງຈົນເດີ. ຈົນ ມີແຕ່ຫົວໃຈ. ນ້ອງຈົນ ອ້າຍຊິທົນໄດ້ນຳບໍ່ຕິ. ສະບາຍດີສາວນາງ ສະບາຍດີ. ສະບາຍດີ. ປ້າ ໜຶ້ງເຂົ້າແລງມານະ. ແມ່ນໆ ໜຶ້ງເຂົ້າແລງ. ປ້າ ເໝາະກັບອາກາດໜາວນະເນາະ ໜຶ້ງເຂົ້າ. ແມ່ນ. ໜາວບໍ່? ໜາວ. ຢູ່ຜູ້ດຽວໜາວບໍ່ນະ? ໜາວ ຂາດຄົນກອດ. ໜາວຂາດຄົນກອດ ເພິ່ນວ່າຊັ້ນ. ສາວນາງໜຶ້ງເຂົ້າແລງ ເພິ່ນວ່າໜາວ ໃກ້ໜາວແລ້ວ ຂາດຄົນກອດ ພີ່ນ້ອງ. ໂອ້ ຂາດຄົນກອດ. ໂສດເດີ ຜູ້ໃດສົນໃຈ ຄືຊິຂາດ ມານອນນຳກັນໄດ້ເດີ ຄືຊິຂາດດົນແລ້ວເນາະ. ແມ່ນໆ. ອໍ ສາວນາງຂາດຄົນກອດ ຜູ້ໃດຢາກກອດກໍມາເດີ ສາວນາງວ່າ ຂາດຄົນກອດດົນແລ້ວ ເພິ່ນວ່າ ພີ່ນ້ອງ. ສາວນາງຂາດຄູ່ ແມ່ນໆ ເປີດໃຈໂສດແຕ່ດົນແລ້ວ. ໂສດເດີ ໂສດເດີ. ຍັງບໍ່ມີຄົນຊິມາໃຫ້ກອດຢູ່ ເພິ່ນວ່າຊັ້ນ ພີ່ນ້ອງ. ສາວນາງຢາກໄດ້ຜົວແຮງແລ້ວ ໂສດດົນແລ້ວ ເພິ່ນວ່າ 6 ປີແລ້ວ ພີ່ນ້ອງ. ຜູ້ໃດຢາກມາຫາສາວນາງກໍມາໄດ້ເດີ ຕອນນີ້ໂສດດົນແລ້ວເດີ. ເຈົ້າກໍເຄຍອອກໂຕປຽກຫະ. ປາດ ເຮືອນໄຟສາວນາງນີ້ ແບບໂບລານນີ້ແຫຼະ ລາວເຮັດເຮືອນໄຟລາວ ໂບລານຕະກາບໍ່ ເຮືອນໄຟໂບລານເລີຍນີ້ນະ. ປາດໂທ້ ບໍ່ໄດ້ເຮັດຂອບ ບໍ່ໄດ້ເຮັດຫຍັງເລີຍ ໄຫຼລົງຂີ້ດິນເລີຍນັ້ນນະ. ແມ່ນໆ. ເບິ່ງພີ່ນ້ອງ ສາວນາງດັງໄຟນີ້ ຂ້ອຍວ່າມັນຊິຕິດຢູ່ບໍ່ນໍ? ເບິ່ງຊະ ບໍ່ຊົງຊິຕິດແທ້. ຕິດໆ. ເບິ່ງ ຄັນມັນຕິດຂ້ອຍຊິລໍເບິ່ງ. ຄັນມັນຕິດກໍຄືຊິ ໜຶ້ງເຂົ້າຊິບໍ່ສຸກດອກ. ໂອ້ຍ ຊິໜຶ້ງເຂົ້າຊິບໍ່ສຸກຊະນະ. ວ້າວ ບໍ່ໄດ້ຕັ້ງໄຟໃສ່. ເອີ ມີຢາງວະ? ກໍຕ້ອງມີແຫຼະ. ນຶກວ່າບໍ່ມີຢາງ ມັນກໍບໍ່ຕິດເນາະ. ມາເບິ່ງສາວໂສດຊິໜຶ້ງເຂົ້າພີ່ນ້ອງ ສາວມືສອງ ນ້ອງບ່າວມືສອງ ນ້ອງກໍຊິເອົາ. ແມ່ນໆ ຮັບໄດ້ເດີ ຮັບໄດ້ເບິດ ບໍ່ເລືອກ. ກຳລັງຊິໜຶ້ງເຂົ້າ ໄດ້ຕິດແລ້ວ. ໃສຕິດ ຕິດແຕ່ຢາງວ່າຕິດແລ້ວ ຕິດແຕ່ຢາງຫັ້ນແຫຼະ ໄຟຟືນມັນຍັງບໍ່ຕິດ. ແມ່ນໆ. ໃສ່ຫຼາຍໆ. ໃສ່ໝົດຟືນ ເອົາໄປ ເອົາມາໃສ່ອີກຟືນຫັ້ນນະ ຟືນເອົາມາໃສ່ອີກ. ເຄີຍໜຶ້ງຢູ່ບໍ່ສາວນາງເຈົ້ານີ້? ເຄີຍ ເຄີຍ. ນຶກວ່າບໍ່ເຄີຍໜຶ້ງເຂົ້າ. ເຮົາກໍໜຶ້ງຕອນເຊົ້າ ແລະ ຕອນແລງ. ໜຶ້ງເຂົ້າຕອນເຊົ້າຕອນແລງ. ເຮົາກໍປ່ຽນກັນເນາະ. ສາວນາງກໍ່ໄຟຊິໜຶ້ງເຂົ້າພີ່ນ້ອງເອີຍ ໜຶ້ງແຕ່ເວັນ ໜຶ້ງແຕ່ 4 ໂມງ. ປ້າ ໜຶ້ງແຕ່ 4 ໂມງ 4 ໂມງມັນກໍເປັນເຂົ້າເຢັນແລ້ວນາງ. ຖືວ່າກິນເຂົ້າເຢັນນະນີ້ ເພິ່ນຈະໄດ້ກິນເຂົ້າມັນ 5-6 ໂມງພຸ້ນບໍ ກິນເຂົ້າແລງ. ໂອ້ ເຮືອນສາວນາງພີ່ນ້ອງ ຫຼຽວເຫັນດາວພຸ້ນນະ. ໂອ້ ເຮືອນສາວນາງພີ່ນ້ອງເອີຍ ມາເບິ່ງເດີ ຜູ້ໃດມັກສາວນາງກໍຖືວ່າຮັບໄດ້ ກໍຄືວ່າຈີບໄດ້ສາວນາງພີ່ນ້ອງ. ຜູ້ໃດບ່ອນນອນເພິ່ນພີ່ນ້ອງ ແບບຢູ່ແບບເໝືອນກັນກັບເຂດເຊໂປນເດີພີ່ນ້ອງເດີ ເຮືອນສາວນາງເໝືອນຢູ່ເມືອງນອງເລີຍນີ້ ເຮືອນແບບນີ້ແຫຼະ ຢູ່ເມືອງນອງເຊໂປນ ເຂົາກໍເຮັດແບບເຮືອນເຈົ້ານີ້ແຫຼະ ບ່ອນນອນກໍນອນໃນນີ້ເລີຍ ດັງໄຟຢູ່ນີ້ເລີຍ. ເມືອງນອງກໍເປັນແບບນີ້ແຫຼະ ເຮົາໄປແຕ່ລະເຮືອນກໍຫຼາຍຫຼັງຄາກໍອາດຈະເປັນແບບນີ້ນະ ບາງເຮືອນກໍບໍ່ເປັນ ແຕ່ຫຼາຍຫຼັງຄາຊິເປັນແບບນີ້ຫຼາຍກວ່າພີ່ນ້ອງ ເພາະວ່າເຂດເຊໂປນເມືອງນອງກໍແບບ ເຂົາບໍ່ໄດ້ເຮັດນາພີ່ນ້ອງ ເຮັດແຕ່ໄຮ່ພຸ້ນນະ ເພິ່ນໃສ ສ່ຫຼາຍໂພດ ລະວັງມັນຖ້ວມໝົດເດ້. ເຄີຍ ມັນຊິຖ້ວມບໍ່ຖ້ວມເນາະ. ຢ່າງມັນໄໝ້ໝົດແຖວນີ້ ຫ້ອຍປົບບໍ່ທັນເດີ. ບໍ່ວ່າໄດ້ເຖິງປານນັ້ນບໍ່. ໂອດໃສ່ທາງພຸ້ນ ຟືນກໍນ້ອຍນີ້ ຕ້ອງນັ່ງຈຸແລ້ວນີ້ ໄດ້ນັ່ງຈຸໄຟແລ້ວ ຟືນມັນນ້ອຍເນາະ. ບໍ່ຈຸດອກ. ຫຶ? ບໍ່ຈຸດອກ ປົງແມ່ນເລີຍວ່າ. ປາໂທ້ ຍາກ ໜຶ້ງເຂົ້າ. ບໍ່ຍາກບໍ່? ບໍ່ຍາກ. ເຮັດຫຍັງຍາກ? ເຮັດນາເດ້ ພຸ້ນລະຍາກ. ເຮັດນາມັນຍັງລອກກາອີກ ຍັງດຳອີກ ຈະໄດ້ກິນປະມານງ່າຍເດ້. ໂອ້ ຄັກເລີຍນະ. ອະໄລ ນະ ໝໍ້ໜຶ່ງຊັ້ນ ຄືບໍ່ປ່ຽນນ້ຳໃໝ່ວະນະ? ບໍ່ ນ້ຳຫາກະປ່ຽນມື້ເຊົ້ານີ້. ເອົ້າ ຄືທີ່ເຮົາປ່ຽນທຸກທີບໍ່ແມ່ນຕິ? ບໍ່ ທີ່ເຮົາຢາກໜຶ້ງເຂົ້າ ເຮົາປ່ຽນນ້ຳໃໝ່ເລີຍບໍ່ແມ່ນຕິ? ບໍ່ ຫາກະປ່ຽນ ບໍ່ ມື້ເຊົ້ານີ້. ເຕີມນ້ຳບໍ່? ເຕີມນ້ຳເອົານີ້. ເອີ ເຮັດໄປຊີ້ຕິ ເບິ່ງບວຍເຮົາກໍ ປ້າ ບວຍສາວນາງນີ້ ມັນທຸກຍາກອີ່ຫຼີ. ບວຍແຕກ ເກັບໄວ້ດີໆ ບັດແຈນໄວ້ຊັ້ນນະ. ຄັນຕັກນ້ຳສາວນາງ ແນວຈັບມັນຫັກ ຄັກເນາະນາງ. ຄົນເດ້ງາມບໍ່ງາມ? ມັນບໍ່ມີເນາະ ຄົນມັນຈົນ. ຜູ້ໃດເນາະຊິຮັບສາວນາງໄດ້ເນາະນາງ? ຜູ້ໃດຮັບໄດ້ກໍຮັບເອົາເດີ ຜູ້ໃດຮັບບໍ່ໄດ້ບໍ່ເປັນຫຍັງເດີ. ນ້ອງຈົນເດີ. ຈົນ ມີແຕ່ຫົວໃຈ. ນ້ອງຈົນ ອ້າຍຊິທົນໄດ້ນຳບໍ່ຕິ? ແມ່ນໆ ມີແຕ່ຫົວໃຈ. ເອີ ເບິ່ງເຮືອນໄຟສາວນາງ ພີ່ນ້ອງເອີຍ ໃຜອີ່ຕົນສາວນາງກໍຊ່ອຍຊື້ຜ້າກະຕາດໃຫ້ລາວແດ່ເດີນີ້ເດີ. ຜູ້ໃດສົນໃຈສາວນາງກໍຈີບໄດ້ ແລ້ວກໍຊ່ອຍລາວຊື້ຜ້າກະຕາດແດ່. ເບິ່ງນີ້ ຝົນຊິສາດໃສ່ລາວບ່ອນນອນລາວແລ້ວເຈົ້ານາງ. ປຽກຄູ່ມື້. ຖ້າຝົນຕົກລົມໃນເດືອນ 11 ນີ້ເນາະນາງເນາະ. ປຽກເດ້. ຝົນສາດມາຫາສາວນາງລະນີ້ ສາວນາງຊິແລ່ນໄປນອນໃສເດ້ບັດນີ້? ປຽກເດ້. ປຽກນະ. ໃສ່ສອງມືກ່ອນນະ. ບໍ່ໄດ້ ຫາບໍ່ເຄີຍໃສ່ສອງມື. ມີແຕ່ມືດຽວນີ້ໄດ໋. ເຂົ້າ ແບບຊີ້ຕິ ເຂົ້າໃໝ່ວະນີ້ນະ? ແມ່ນ ບໍ່ ເຂົ້າເກົ່າ. ເຂົ້າເກົ່າ ເຂົ້ານາແຊງເນາະ. ແມ່ນ. ເຂົ້ານາແຊງນັ້ນໜຽວເນາະ. ບໍ່ ເຂົ້າຊຸມເຈົ້ານີ້ໜຽວຄັກ. ເຂົ້າ 1011 ນີ້ເດ້. ເຂົ້ານາປີວະນີ້? ເຂົ້ານາແຊງເບິດແລ້ວບໍ່? ເຂົ້ານາປີຍັງໜຽວຢູ່ເນາະ. ເຂົ້ານາແຊງເບິດ. ເຂົ້າຂ້ອຍ ໂອ້ຍ ກິນກໍບໍ່ແລ້ວ ຂ້ອຍເຂົ້າແຂງໆ ເດ້. ແຂງນະບໍ່ໄດ້. ຂ້ອຍກິນກໍບໍ່ແລ້ວ ອົດກິນຊື່ໆ ໃຫ້ເຂົາຊີ້ເຂົ້າໃໝ່ ເຂົາກໍບໍ່ຊີ້. ເປັນເຂົ້າຢັນ ເອົາ ເປັນເຂົ້າຢັນເລີຍ ເປັນເຂົ້າເຢັນແລ້ວແຮງກິນບໍ່ໄດ້. ເປັນເຂົ້າເຢັນ. ໂອ້ ເຂົ້າເຢັນ ເຮົາກິນບໍ່ໄດ້ບໍ່? ເປັນເຂົ້າເຢັນແຮງກິນບໍ່ໄດ້ຊ້ຳ. ເບິ່ງເດີບວຍເຮົາ. ຂ້ອຍຊື້ໃໝ່ແລ້ວສາວນາງ. ບວຍເຮົານີ້ມັນຈົນເດ້. 10 ພັນໜຶ່ງ ຊື້ໃໝ່ເດີ ໄປຕະຫຼາດໃຫ້ແມ່ຊື້ໃໝ່ໂລດ. ບໍ່ ຖ້າເອົາເງິນມາແຕ່ເຂົາຝາກມາໃຫ້. ໃຜຝາກມາ? ຜູ້ບ່າວຫວາ? ອ້າຍ. ເອີ ເອົາໄປຊັ້ນລະ ບໍ່ເຄີຍຊື້ດອກບວຍນະ. ອ້າຍຝາກມາແຕ່ກຸງເທບ. ໄປເອົາເງິນແລ້ວກໍເອົາ. ປ້າ ແຕ່ຫວດກັບອັນນັ້ນບໍ່ຢາກເຂົ້າກັນປານໃດ. ອັນນີ້ມັນໃຫຍ່ເດ້ ຫວດໃຫຍ່ນະ. ອັນນີ້ມັນນ້ອຍນີ້ ເນາະ. ຈັກຍາມໃດ ຈັກເພິ່ນຊິເອົາເວລາໃດ ວ່າຢາກຝາກ ຝາກເປັນປີແລ້ວບໍ່? ເປັນປີພຸ້ນໃດ໋. ປີນີ້ຝາກຈັກເທື່ອແລ້ວປີນີ້? ບໍ່ເຄີຍ. ອ້າຍເຈົ້າໃດ໋? ເບິດແລ້ວ. ໄປກຸງເທບຫັ້ນໃດ໋? ເບິດແລ້ວ ປານນີ້ມັນບໍ່ຝາກແລ້ວ ມັນເບິດແລ້ວ ມັນໃກ້ຊິເມືອແລ້ວ. ເອົາເມຍແລ້ວບໍ່? ໃກ້ຊິເມືອແລ້ວຫວາ? ໃກ້ຊິມາແລ້ວ. ຫາແນວປິດນີ້ນະ. ເອົາຫຍັງປິດນະ? ເອົານີ້ແຫຼະ ຫານ້ຳລ້າງ. ໃສ່ ລ້າງໄປຊ້ຳ ບໍ່ໄດ້ຖືກກັບເຂົ້າ ປິດໂລດແຫຼະ ມັນຢູ່ເທິງພີ້. ເນາະ ເປັນຫຍັງ? ເອີ ມັນບໍ່ໄດ້ຖືກເຂົ້າ ປິດຢູ່ເທິງພຸ້ນ. ນີ້ເຮົາໜຶ້ງເຂົ້າແບບທຳມະຊາດເລີຍ. ໜຶ້ງເຂົ້າເປົ່າໄຟ ແຕ່ງໝາກຄົວກິນຕິນາງ. ແມ່ນໆ. ປ້າ ມື້ນີ້ເຮົາກໍ ມາເບິ່ງເດີ ໜຶ້ງເຂົ້າເດີ ຊີວິດ FC ຜູ້ໃດສົນໃຈ ຊີວິດສາວນາງ. ໂສດເດີ ໂສດເດີ. ຊີວິດ ຜູ້ໃດສົນໃຈມາໜຶ້ງເຂົ້າຊ່ອຍນີ້ເດີ. ຊີວິດສາວນາງເນາະ. ແມ່ນໆ. ຕອນເຊົ້າຕອນແລງໜຶ້ງເຂົ້າມື້ລະສອງເທື່ອບໍ່ນາງ? ແລ້ວແລ້ວ ສ່ຳນີ້. ແລ້ວນາງກໍນັ່ງຢູ່ນີ້ ມັນຊິໄປທາງໃດ? ບໍ່ ເຂົາກໍໄປລ້າງມືກ່ອນ. ຈົນວ່າໄຟໄໝ້ໝໍ້ ບໍ່ໄດ້ກິນເດ້ນະ. ໄຟໄໝ້ໝໍ້. ໜຶ້ງເຂົ້າແລ້ວກໍໄປເກືອໝູແລ້ວເນາະ. ເອົາງົວເຂົ້າບໍ່ນະ? ແມ່ນໆ ປະມານນັ້ນແຫຼະ ຈົນບໍ່ໄດ້ນັ່ງພຸ້ນແຫຼະ. ປ້າ ພຸ້ນແຫຼະ ແລ້ວພຸ້ນແຫຼະ. ໂສດມາດົນແລ້ວເນາະ. ໂສດມາຫຼາຍປີ. ສາວນາງ 6 ປີ ປີນີ້ບໍ່? ຫົກໄປແລ້ວຫວາ? ແມ່ນ. ປ້າໂທ້ ລູກໃຫຍ່. ລູກຈົນເຕັມສາວແລ້ວ ພໍເອົາຜົວແລ້ວນາງເອີຍ ບໍ່ມີຄົນເອົາ ບໍ່ມີຄົນເອົານະ ໂສດເດີ ຖ້າສາວນາງຄັນເອົາຜູ້ບ່າວມັກນີ້ ໃຫ້ເພິ່ນຊື້ຜັກກະຕາດໃຫ້ໄດ້ເດີນາງ ໂດຍ ໂດຍ ເບິ່ງເຮືອນເຈົ້ານີ້ ຫຼຽວເຫັນໝົດ ສົມມຸດວ່າໂຈນມາແຕ່ພຸ້ນນີ້ໄດ້ ຈັ່ງໃດ ແລງກັນນະວ່າ ຜູກ ເກືອໂມແລ້ວກໍຜູກງົວ ຜູກງົວແລ້ວ ແລ້ວກໍເຮັດກິນ ປະມານນີ້ເນາະ ເຮັດກິນ ລ້ຽງ ເອົານ້ຳ ເກືອໂມ ເອົານ້ຳຂຶ້ນເຮືອນ ເຮັດກິນ ແມ່ນ ໂອ້ໂຫ ຄົບຖ້ວນເນາະ ຖືວ່າມີຄອບຄົວກໍຜູ້ໃດໄດ້ສາວນາງເປັນເມຍ ກໍຄືວ່າສະບາຍແລ້ວນີ້ ແມ່ນໆ ເຮັດກິນຈັກ ແຊບ ເຮັດຢູ່ເຮັດກິນ ແຊບບໍ່ແຊບກໍຕ້ອງແຊບແຫຼະ ເມຍຕົວເອງເຮັດແຫຼະເນາະ ແມ່ນ ບໍ່ແຊບກໍປຸງໃໝ່ເນາະ ເຮັດຈັ່ງໃດສະເມຍ ຄັນບໍ່ແຊບກໍໃຫ້ຜົວເຮັດເອງ ແມ່ນ ແມ່ນຫວາ ແມ່ນໆ ເມຍເຮັດບໍ່ແຊບກໍຜົວເຮັດ ກໍສະບາຍເລີຍ ໃຫ້ຜົວເຮັດກິນ ສາວນາງກໍບໍ່ຕ້ອງເຮັດ ເຮັດບໍ່ແຊບ ຄັນແຊບແລ້ວສາວນາງໄດ້ເຮັດຕະຫຼອດ ນາງນ້ອຍແຕ່ກີ້ລາວເຮັດກິນເອງນີ້ລະ ບໍ່ຕ້ອງ ຂ້ອຍບໍ່ໄດ້ເຮັດກິນເດ້ ລາວວ່າຂ້ອຍເຮັດກິນບໍ່ແຊບ ລາວເຮັດເອງ ດຸບໍ່ຜົວເຈົ້າແຕ່ກີ້ເນາະ ດຸ ເຮັດຕິບເຂົ້າມື້ລະສອງໜ່ວຍ ລາວສານຕິບເຂົ້າ ມື້ລະຫ້າໜ່ວຍ ປາໂທ້ ລາວສານຕິບເຂົ້າມື້ລະຫ້າໜ່ວຍ ແມ່ນ ຄັນມື້ໃດລາວໄດ້ໃຫ້ນັ້ນ ໄດ້ບໍ່ມື້ຫ້າໜ່ວຍ ສູບ ແມ່ນເຊົ້າ ອັນນັ້ນສານເຖິງກາງຄືນບໍ່ໄດ້ຫ້າໜ່ວຍນະ ບໍ່ ລາວຕັ້ງໃຈຫັ້ນນະ ແຕ່ເຊົ້າຫັ້ນນະ ຮອດແລງ ຕິບໜ່ວຍນ້ອຍຫັ້ນບໍ່ ແມ່ນ ໜ່ວຍນ້ອຍ ລະຜົວເກົ່າລະວ່າສານຕິບເຂົ້າມື້ລະຫ້າໜ່ວຍ ເຮົາແຕ່ຕອນນີ້ປະແລ້ວ ຕອນນີ້ເລີກກັນແລ້ວ ໂສດແລ້ວ 5-6 ປີແລ້ວ ພີ່ນ້ອງເອີຍ ໂພດ ຜູ້ໃດສົນໃຈ ໂສດດົນແລ້ວ 6 ປີແລ້ວ ສ່ຳຜູ້ສາວສ່ຳນ້ອຍຂຶ້ນໃໝ່ແລ້ວ 6 ປີແລ້ວ ຍັງບໍ່ເຄີຍຈີບຜູ້ບ່າວເລີຍແຕ່ 6 ປີເນາະ ແມ່ນໆ ຍັງບໍ່ເຄີຍຜ່ານເລີຍຕອນນີ້ນະ ຜ່ານແຕ່ແຕ່ກີ້ ແຕ່ຕອນນີ້ຍັງບໍ່ເຄີຍຜ່ານ ຟັງເຈົ້ານາງໄດ້ວ່າ ຕອນນີ້ຍັງບໍ່ໄດ້ຜ່ານໄວ້ບໍ່ ແມ່ນ ໆ ສະວ່າຜູ້ສາວໂສດແລ້ວເນາະ ແມ່ນໆ ເປັນຜູ້ສາວໂສດອີກຮອບສອງ ຜ່ານແຕ່ດົນໆພຸ້ນ ຕອນນີ້ມັນກໍບໍ່ເຄີຍເລີຍ ຈັກວ່າລືມແລ້ວ ແມ່ນໆ ອາດຈະລືມແລ້ວ ເວົ້າຄັກແລ້ວ ເປັນຜູ້ສາວໂສດໃໝ່ເນາະ ແມ່ນໆ ໂສດຕອນໃໝ່ໆເລີຍ ສົດໆຮ້ອນໆເລີຍລະ ຕອນນີ້ບໍ່ເຄີຍຜ່ານດົນບໍ່ ສາວນາງ ບໍ່ເຄີຍຜ່ານ ແມ່ນໆ ຂາດຫຶງລະ ດົນເຕີບແລ້ວເນາະ ແມ່ນ ຂາດ 5-6 ປີເລີຍ ບໍ່ຄິດນະບໍ່ ບໍ່ຄິດນະບໍ່ ສາວນາງ ຄິດຢາກໄດ້ຢູ່ ແຕ່ບໍ່ມີຄົນເອົາ ປະມານນີ້ແຫຼະ ຄິດຢູ່ເພິ່ນວ່າ ພີ່ນ້ອງເອີຍ ສາວນາງ ຜູ້ໃດສົນໃຈກໍມາເດີ ຖ້າສະເໝີ ໂສດຢູ່ ຍິນດີຕ້ອນຮັບບໍ່ ແມ່ນໆ ຍິນດີຕ້ອນຮັບເປັນ ຜູ້ໃດຢາກມານອນນຳນະກໍມາໄດ້ເດີຕອນແລງນີ້ ຍິນດີຕ້ອນຮັບເປັນພໍ່ອີນາງນ້ອຍບໍ່ ແມ່ນໆ ຜູ້ໃດສົນໃຈຢາກເປັນພໍ່ອີນາງນ້ອຍ ມາໆ ລູກສາວລາວກໍງາມເທົ່າໃດ ພີ່ນ້ອງເອີຍ ເຫັນສາວນາງແລ້ວກໍແລ້ວ ລູກສາວລາວກໍນ້ອຍໆ ບາງໆ ຂາວໆ ຜິວຂາວ ຜິວສາວນາງ ແບບຄົນບໍ່ໄດ້ດຳ ແມ່ມັນນີ້ແຫຼະ ປະມານນີ້ແຫຼະ ຄົນແບບນີ້ແຫຼະ ຄົນຜິວຂາວ ພີ່ນ້ອງ ສາວນາງກໍ ຄົນບໍ່ອ້ວນບໍ່ຈ່ອຍ ຄົນພໍດີ ບາງທີລາວປີແລ້ວນີ້ຈ່ອຍເນາະ ບໍ່ສະບາຍເນາະ ປີແລ້ວນີ້ ແມ່ນໆ ປີນີ້ລາວອ້ວນຂຶ້ນ ປີນີ້ເຊົາແລ້ວ ເຊົາໂຊແລ້ວລາວກໍອ້ວນຂຶ້ນ ນີ້ ອໍ ກຳລັງລົກ ໜຶ້ງເຂົ້າແລ້ວ ແລ້ວເຮັດແນວໃດຕໍ່ ເຮັດຫຍັງຕໍ່ ເກືອໂມ ເກືອໂມແລ້ວ ແລ້ວກໍເຮັດກິນແລ້ວເນາະ ເກືອໂມແລ້ວເຮົາກໍຊິມັດງົວຄວາຍແລ້ວ ຜູກເອົາງົວຄວາຍເຂົ້າຄອກ ແມ່ນ ເກືອໂມໜຶ້ງເຂົ້າແລ້ວ ໂສດເດີ ເກືອໂມແລ້ວ ເພິ່ນວ່າຊິເອົາງົວຄວາຍເຂົ້າຄອກ ແມ່ນເອົາງົວເຂົ້າຄອກກ່ອນ ມາ ເອົາງົວແລ້ວ ກໍຊິເກືອໂມເນາະ ສາວນາງນະ ສາວນາງຊິໄດ້ໄປຢູ່ບໍ່ ຊຸຍນີ້ເນາະ ຍັງຕີຍັງ ຂາຍັງບໍ່ດີຄັກເນາະ ໃຫ້ມັນດີຄັກກໍຈະໄປເນາະນາງ ແມ່ນ ໆ ເຊົາອີກຈັກອາທິດໜ້າເນາະ ແມ່ນ ອາທິດໜ້າກໍເຊົາຄັກແລ້ວ ມັນແວບເດ້ ແມ່ນ ໆ ສາວນາງເຈັບຂາ ພີ່ນ້ອງເອີຍ ເຈັບຕີນ ມັນເຈັບຂາ ອັນນັ້ນ ວ່າຊັ້ນນະ ຈະນອນໃສກາງຄືນນະ ນີ້ນອນບ່ອນເຮົານອນ ເອົ້າ ນີ້ເອະຍະ ບະຍະ ນອນນີ້ ກັບລູກເຈົ້າຫະ ນອນປິ່ນຫົວໄປໃສ ນອນປິ່ນຫົວ ເອີຍ ຈະມາເປັນມາພີ້ ມັນຕຳທັງຫົວ ຕຳ ເອີ ມັນຕຳຫົວ ມັນຕຳທັງພຸ້ນ ແລ້ວປິ່ນຫົວມາທັງພີ້ ແມ່ນ ຄັກ ເອົ້າ ເຈົ້າຄືບໍ່ເປັນໄປພຸ້ນນາງ ເຂົາຫັ້ນເອົາຕີນມາໃສ່ຫົວເຮົາ ເຮົາເອົາຫົວໄປພຸ້ນ ບໍ່ ເຈົ້າບໍ່ປິ່ນຫົວໄປພຸ້ນ ປິ່ນຫົວໄປຕາເວັນຕົກພຸ້ນກໍໄດ້ນະ ເອີ ມັນກໍບໍ່ຖືກ ເຄີຍເປັນຫຍັງ ເປັນຕາເວັນຕົກ ຖ້າເປັນຕາເວັນອອກນັ້ນບໍ່ໄດ້ ມັນບໍ່ຢາກນອນ ນອນ ເອົາ ບໍ່ຢາກ ເອົາຕີນເຈົ້າໄປຫາອັນນັ້ນບ່ອນໜຶ້ງເຂົ້າພຸ້ນ ເອີ ເອີ ດີກວ່າຂ້ອຍວ່າເດ້ ໄຄກວ່າໄດ້ເອົາຫົວມາພີ້ມັນເປິດແລ້ວນະ ຫາກແບບໜ້ານອນຊັ້ນນະ ຝົນບໍ່ຕົກ ນອນຊີ້ຝົນຕົກ. ຝົນສາມາເດ້. ເບິ່ງເຮືອນຊາວນາງພີ່ນ້ອງ ຄັນຝົນຕົກນີ້ກໍແຮງໆ ນີ້ກໍຢູ່ບໍ່ໄດ້ເດ້ເນາະ. ປຽກເບິດນີ້ ສາດແລ້ວຝົນສາດເນາະ. ແມ່ນໆ. ຄັນຝົນບໍ່ໄດ້ລົມຕົກທຳມະດາກໍພໍຢູ່ໄດ້ເນາະ. ແມ່ນ. ມັນຮົ່ວຢູ່ບໍ່ນາງ? ບໍ່ ມັນບໍ່ໄດ້ຮົ່ວວ່າ ຕາງຫຼັງຄາມັນ? ຮົ່ວເດ້. ຮົ່ວຢູ່ບໍ່? ຫາກບໍ່ແຮງບໍ່? ປຽກເບິດ ບໍ່ແຮງປານໃດ. ແຕ່ຝົນມັນສາດເນາະ ເດືອນ 11 ນີ້ລົມແຮງເນາະ. ວ່ານີ້ແຫຼະ ຂາດຄົນກອດ. ຂາດຄົນກອດ. ຂາດໜາວເນາະ. ຂາດເຖິງໃກ້ຊິໜາວໄດ໋ຊາວນາງ. ແຕ່ມັນໜາວແລ້ວ ໃກ້ຊິໜາວແລ້ວນີ້. ໃກ້ຊິໜາວ ເຮັດຈັ່ງໃດບັດນີ້? ຢາກມີຕອນໄປບຸນຊີໂນເດ້ເນາະ. ເອີ ຈັກໜ້ອຍບຸນຊີໂນເນາະ. ແມ່ນໆ. ໜາວເປັນໜາວແລ້ວບໍ່ເນາະ? ຈັກໜ້ອຍກໍເດືອນ ໜາວ. ເດືອນຫຍັງເດ ຊິບຸນຊີໂນ? ເດືອນ 12 ບໍ່? ເດືອນ 1 ເດືອນ 2 ນີ້. ເດືອນ 12 ວ່າ ເດືອນ 1 ວັນຊາດທີ 2 ທັນວາ. ເດືອນ 1 ເດືອນ 2 ມານີ້ແຫຼະ. ວັນທີ 30 ວັນທີ 2. ໜາວເປັນໜາວເນາະ. ແມ່ນ. ຫາກປີແລ້ວນີ້ບໍ່ໄດ້ໜາວນີ້ນະ. ເຮົາວ່າແດດເນາະ. ປີນັ້ນໜາວ ໂອ້ ເຮົາປີແລ້ວນີ້ໜາວບໍ່ແຮງ. ປີແລ້ວນີ້ ຈັກແລະປີນີ້ເນາະ ຈັກແລະປີນີ້ຢ່າມັນໜາວແຮງເນາະ. ປີກາຍນີ້ບໍ່ໜາວ. ບໍ່ແນ່ ບາງປີກໍໜາວ ບາງປີກໍບໍ່ໜາວ. ບາງປີແບບມັນເປັນນຳອາກາດມັນນະ. ແມ່ນໆໆໆ.